ເຊິ່ງຄັ້ງນີ້ກໍທາງຊຸມເຮົາກໍໄດ້ຊື້ຂອງມາຄ່ອນຂ້າງຈະຫຼາຍສິ່ງຫຼາຍຢ່າງຢູ່ເນາະພີ່ນ້ອງ. ອັນນີ້ກໍຊິເປັນເຂົ້າສານ 20 ໂລ, ມວຍ, ຕິບເຂົ້າ, ອັນຊ່ວຍເຂົ້າ, ກ້ວຍໂລໜຶ່ງເນາະ. ອັນນີ້ກໍເປັນນ້ຳມົງນ້ຳຫວານ, ເຂົ້າປຸ້ນ, ໝາກເຜັດໝໍ້ໜຶ່ງ, ຊູລົງຊູລົດ, ເກືອເນາະພີ່ນ້ອງ, ບ່ວງ ແລ້ວກໍອັນນີ້ກໍຊິເປັນປອງປາ, ກໍມີນ້ຳຕານ, ສະກອດໄບ, ແຊມພູ ນັ້ນນີ້ ນັ້ນນີ້ແຫຼະເນາະພີ່ນ້ອງເນາະ. ມາມື້ນີ້ກໍຖືວ່າໃສ່ເສື້ອຜ້າໃໝ່ຫວານແວວເລີຍທີດຽວເນາະ. ຫຼັງຈາກມີອຸປະກອນນັ້ນນີ້ແລ້ວ ໜຶ້ງເຂົ້າກິນເອງໄດ້ບໍ່? ໄດ້. ສິ່ງທີ່ຂາດກໍນີ້ແຫຼະ ບ່ອນທີ່ຍົງທີ່ຢູ່ເພິ່ນນີ້ແຫຼະເນາະ. ເວລາຝົນຕົກເພິ່ນກໍບໍ່ມີບ່ອນຢູ່ເລີຍພີ່ນ້ອງເອີຍ. ກໍຄືສອງແມ່ລູກນີ້ນະ ເພິ່ນຈະຕະລອນຕະລອນໄປຫານອນເຮືອນຊາວບ້ານນະພີ່ນ້ອງ. ຫຼັງລະສອງສາມຄືນ ແລ້ວກໍຍ້າຍບ່ອນເລີຍໆເນາະ. ອັນນີ້ກໍຊິເປັນສຳມາເຫຼັກເບື້ອງຫຼັງເນາະພີ່ນ້ອງ. ບາງຢ່າງນີ້ກໍຢາຍຂະໜົມໃຫ້ຜູ້ລະກ້ອນລະກ້ອນເນາະ. ເປັນແນວໃດ ໄດ້ຂອງຜູ້ນີ້ດີໃຈຢູ່ບໍ່? ດີໃຈ. ດີໃຈແຮງເນາະ. ໂດຍ. ໂດຍ ໂດຍ. ດີໃຈແຮງພີ່ນ້ອງເອີຍ. ກະຖືວ່າພໍໃຊ້ແຫຼະສຳລັບສອງແມ່ລູກເນາະ. ກໍຍັງຂາດບາງສິ່ງບາງຢ່າງຢູ່. ຄົກກໍມີແຫຼະເນາະ. ສາກເດ້ ຫຼືວ່າລືມສາກບໍ່ຈັກເນາະ. ສົງໄສລືມສາກພີ່ນ້ອງເອີຍ. ສາກກໍໃຊ້ໄມ້ເທິນຕັດມາກ່ອນ. ແຕ່ກ່ອນນະເພິ່ນໄປຢູ່ບ້ານຜົວຂອງເພິ່ນເນາະພີ່ນ້ອງ ຊ່ວງ 20 ປີໜ້ອຍໆທີ່ຜ່ານມາຫັ້ນນະ. ບ້ານຜົວຂອງເພິ່ນກໍຄືບ້ານສະໜາມໄຊນັ້ນເອງເນາະ. ຫຼັງຈາກນັ້ນຜົວເພິ່ນໄລ່ໜີ ເພິ່ນກໍກັບມາບ້ານເກີດ. ບ້ານເກີດຂອງສອງແມ່ລູກ ອັນນີ້ກໍຄືບ້ານນາລາແອນ ເມືອງຊົນນະບູລີ ແຂວງສະຫວັນນະເຂດເນາະ. ແລ້ວກໍບ້ານຜົວຂອງເພິ່ນກໍຄືບ້ານສະໜາມໄຊຫັ້ນແຫຼະ ທາງໄປ ທາງລັດໄປເມືອງຊົນເນາະພີ່ນ້ອງ. ບ່າວພອນກໍກາຍໄປກາຍມາຢູ່ດອກບ້ານນັ້ນເນາະ. ເປັນທາງຜ່ານວ່າຊັ້ນຊະ. ຜົວເພິ່ນກໍໄດ້ຍິນຂ່າວແວ່ວໆວ່າສະຕິບໍ່ຄ່ອຍດີຄືກັນ. ຕອນນີ້ຜົວຂອງເພິ່ນນະ ຫຼັງຈາກໄລ່ເມຍກັບລູກໜີ ຜົວຂອງເພິ່ນກໍໄປເກັບກາເຟຢູ່ທາງພາກໃຕ້ຢູ່ແຫຼະ ໜ້າຈະເປັນແຂວງຈຳປາສັກເນາະ. ເອົາ ພີ່ນ້ອງເອີຍ ບ່າວພອນຂໍຕົວໄປກ່ອນ.